ສະບາຍດີພໍ່ແມ່ພີ່ນ້ອງທັງຫຼາຍເນາະ. ມື້ນີ້ຂ້ອຍຈະໄປຫາປູຫາປາແຫຼະ ຕາມທຳມະຊອກທຳມະຊາດ. ນີ້ຄື ພາກັນເບິ່ງວິທີໃສ່ ເຮົາໄປໃສ່ເບັດນີ້ນະ ດຽວພາໄປໃສ່ເບິ່ງ. ເອີຍ ມາເລີຍ ມາເລີຍ. ຖ່າຍບົກເດີ. ຈັງຫວະນີ້ເຮົາກໍ ເຮົາຫາສະຖານທີ່ ບໍ່ເອົາເບັດໃສ່ກັນເນາະ. ບໍ່ໄດ້ເອົາມືຈົກ. ໂອ້ຍ ບໍ່ໄດ້ ບໍ່ໄດ້ ອັນນີ້ນະ. ໃສ່ແບບນີ້ແຫຼະ ແນວໃດກໍໃສ່ໄປແລ້ວແຫຼະເດ້. ໃສ່ໄປເລີຍນະ. ນີ້ກໍຄືເຄື່ອງມືຫາປາຂອງພວກເຮົາມື້ນີ້ນີ້ ຈະເປັນເບັດໄມ້ ແລ້ວກະເບັດຟອຍ. ເຮົາໄປຊົມກັນ. ເປັນຈັ່ງໃດ ໃສ່ບໍ່ໃສ່? ໂອ້ ນ້ຳແຫ້ງເລີຍ. ໃສ່ລົງ. ນີ້ຄືສະຖານທີ່ເຮົາເອົາເບັດໃສ່ນະ ຄືຢູ່ ຄືຢູ່ສວນ ມັນຊິມີຕົວປາຫຍັງ. Oh my god! ວ້າວ ຈົມແລ້ວຊຽວ. ຄັນມາຖືກແລ້ວເຫັນແບບໃດຢູ່ເດນະ. ປາໄດ້ວ່າກິນ ປາຫຍັງ ປາຫຍັງກິນ. ມີຫຼາຍແທ້ບໍ່? ໂອ້ ໄດ້ແລ້ວ. ອີ່ ປາຫຍັງນີ້? ອູ້ຫູ ແພງ ໄດ້ຫຍັງ? ໂອ້ ດຶງໃຫ້ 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 ມັນກິນແລ້ວຫັ້ນນະ. ວ້າວ ວ້າວ ຈະເອ ນີ້ພວກເຈົ້າເບິ່ງ ອັນນີ້ຄືປາຫຍັງ? ບັດເຈົ້າເອີ້ນປາຫຍັງອັນນີ້ນະ? ຫຼັງຈາກເຮົາໃສ່ບອກໃສ່ເບັດແລ້ວ ດຽວນີ້ເຮົາຈະໄປຢາມເບັດດຽວນີ້ນະ. ສອງສ່ຽວສອງສະຫາຍ ໄປຢາມບອກຢາມເບັດ. ເອົາບັກນັ້ນມາເຮັດຫຍັງອະ? ລັກນ້ຳອ້ອຍຜູ້ອື່ນເລີຍ. ໂອ້ ໄປ ໄປ ໄປຢາມແລ້ວ ຖືກບໍ່ຖືກ? ໂອ້ ຈັງຫວະນີ້ຂ້າມນ້ຳໄປ. ໂອ້ຍ ແຮງເລີຍນ້ຳ. ໂອ້ ເພັງແລ້ວວະ. າຊອກເບິ່ງເລີຍ ໂອ້ ຖືກບໍ່ຖືກ. ໂອ້ຍ ຈັງຫວະນີ້ບໍ່ຖືກຄືກັນ. ມາໂຕທີສາມ ຖືກບໍ່ ຖືກບໍ່? ໂອ້ໂຫ ແມ່ນຫຍັງວະ? ປາດຸກຫວາ? ປາກັງ. ມາເບິ່ງ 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 ຖືກຫຼືບໍ່ຖືກ? ຈະເອ ບໍ່ຖືກເນາະ ບັກຫ່າຊິມາເອົາເຢີມ. Sorry, sorry. ຊ່ວຍກູແດ່ ກູລອຍນ້ຳບໍ່ເປັນ. ແລ້ວກະນີ້ຄືເຮົາມາເກັບຜັກກອກຜັກກູດ ປາ ຜັກກອກຜັກກູດນີ້ກະງາມເດ້ພີ່ເຈົ້າເອີຍ. ອູ້ ອູ້ ປາຫຍັງນີ້? ໂອ້ ປາຫົວໃຫຍ່.